ວັດຖຸນອກກາຍເຂົ້າຄີງ ຂອງເຂົ້າຕາ, ຖ້າມີຂອງເຂົ້າຕາ ຢ່າຢີຢ່າຢອງຕາ, ຖ້າເຮົາຫາກເຫັນຂອງນັ້ນ ເຮົາກໍສາມາດເອົາອອກໄດ້ ໂດຍແຈຜ້າມົນທີ່ສະອາດແຕະແຈະອອກມາ. ຖ້າບໍ່ເຫັນຂອງນັ້ນ ຕ້ອງຖີ່ຮີມຕາເບື້ອງລຸ່ມ ແລະ ເບື້ອງເທິງ, ຊອກເບິ່ງທາງໃນນັ້ນ, ຖ້າບໍ່ເຫັນຢູ່ເບື້ອງລຸ່ມກໍຢູ່ເບື້ອງເທິງ, ໃຊ້ວິທີດັ່ງນີ້. ໜຶ່ງ, ບອກໃຫ້ຄົນເຈັບຜູ້ນັ້ນເອົາຜ້າອັດດັງ ສັ່ງຂີ້ມູກແຮງໆ. ສອງ, ຖ້າຍັງບໍ່ອອກ ໃຫ້ດຶງໜັງຕາເບື້ອງເທິງແລ້ວມາປົກເບື້ອງລຸ່ມ, ກົດຕາເບື້ອງລຸ່ມທາງໃນຂອງໜັງຕາເບື້ອງເທິງ ແລະ ເຮັດໃຫ້ຂອງທີ່ເຂົ້າຕານັ້ນອອກໄດ້. ເອົາຂອງອອກຕາດ້ວຍແຈຜ້າທີ່ສະອາດ. ຖ້າຂອງເຂົ້າຕາຍັງຕິດຢູ່ ໃຫ້ເອົານ້ຳຢອດໃສ່ຕາ ແລ້ວພັບຕາ, ມືນຕາເພື່ອໃຫ້ຂອງນັ້ນອອກ. ຖ້າຍັງບໍ່ອອກ, ມັນອາດເຂົ້າຝັງຢູ່ໃນຕາ. ສະນັ້ນ, ຢ່າພະຍາຍາມເອົາອອກ, ໃຫ້ຢອດຕາ ຫຼື ຢາປ້າຍຕາໃສ່ ແລ້ວປົກດ້ວຍຜ້າແສ ແລະ ນຳສົ່ງໂຮງໝໍ. ຂອງເຂົ້າດັງ, ຖ້າແມ່ນແກ່ນ ຫຼື ເມັດເຂົ້າຮູດັງ, ມັນຈະດູດຄວາມຊຸ່ມແລ້ວຈະຕຶງ, ພະຍາຍາມເອົາອອກກ່ອນທີ່ມັນຈະຕຶງເບັງ. ຖ້າເປັນແມງໄມ້ ມັນຈະອອກເອງ. ໜຶ່ງ, ບອກໃຫ້ຄົນເຈັບສັ່ງຂີ້ມູກຄ່ອຍໆ ແຮງໆ ເປັນບາດໆ, ເອົານິ້ວມືອັດຮູດັງເບື້ອງດີໄວ້ພ້ອມ. ສອງ, ພະຍາຍາມເຮັດໃຫ້ລາວຈາມໂດຍພິກໄທໃຫ້ດົມ ຫຼື ເອົາຂອງອ່ອນໆແຍ່ຮູດັງກວນໃຫ້ຈາມ ແລ້ວຈະອອກໄດ້. ສາມ, ຖ້າຍັງເອົາອອກບໍ່ໄດ້ ໃຫ້ຊອກບ່ອນແຈ້ງສະຫວ່າງ ຫຼື ໃຊ້ໄຟສາຍສ່ອງເບິ່ງ ແລ້ວໃຫ້ຄີບອອກດ້ວຍຄີມ ຫຼື ແໜບ. ລະວັງຂອງທີ່ຄາຢູ່ນັ້ນຈະເຂົ້າໄປເລິກກວ່າເກົ່າອີກ, ແລ້ວໃຫ້ເອົາຢານວດຕ້ານເຊື້ອທາໃສ່ໜ້ອຍໜຶ່ງຖ້າມີ. ຖ້າວ່າຍັງເອົາອອກບໍ່ໄດ້ຢູ່ ຕ້ອງນຳສົ່ງໂຮງໝໍ. ຂອງເຂົ້າຫູ. ໜຶ່ງ, ຢ່າເອົານ້ຳຢອດໃສ່ຮູຫູ ເພາະຈະເຮັດໃຫ້ແກ່ນ ຫຼື ເມັດທີ່ເຂົ້າຮູຫູຕຶງ ຫຼື ໄຂ່. ສອງ, ໃຫ້ງ່ຽງຫູເບື້ອງທີ່ຂອງເຂົ້າໄປນັ້ນ ເພື່ອໃຫ້ຂອງນັ້ນຕົກອອກມາ. ສາມ, ຖ້າແມງໄມ້ບໍ່ທັນຕາຍ ໃຫ້ງ່ຽງໄຟສາຍສ່ອງໃສ່ເຂົ້າໄປ ເພື່ອໃຫ້ມັນອອກມາຕາມແສງນັ້ນ. ຖ້າບໍ່ອອກ ໃຫ້ຢອດຢາຫູລົງໃສ່ຈັກສອງສາມຢອດ. ສີ່, ຖ້າແມ່ນແກ່ນ ຫຼື ເມັດ ຫຼື ອັນອື່ນ ໃຫ້ສ່ອງເບິ່ງໃຫ້ຄັກ. ຖ້າພໍເຮັດໄດ້ ໃຫ້ໃຊ້ຄີມປາຍແຫຼມຍາວຄີບອອກ, ແຕ່ລະວັງຢ່າໃຫ້ເຂົ້າໄປໃນຮູກວ່າເກົ່າອີກ. ຫ້າ, ຖ້າຫາກເອົາອອກຍາກ ຕ້ອງສົ່ງໂຮງໝໍ. ໄມ້ສຽບໜາມປັກ. ເຊັດລ້າງອ້ອມບ່ອນບາດແຜດ້ວຍນ້ຳສະອາດ ຫຼື ສະບູ ຫຼື ເຫຼົ້າ 90 ໃຫ້ສະອາດດີ ແລ້ວໃຊ້ເຂັມລົນໄຟ ຫຼື ເຫຼົ້າ 90 ຫຼື ເຂັມທີ່ບໍ່ທັນໃຊ້ ຫຼື ເຂັມທີ່ອາດເຊື້ອບົ່ງ ຫຼື ຄີບອອກ ແລ້ວທາດ້ວຍເຫຼົ້າ 90 ຫຼື ຢາແດງ ຫຼືວ່າຢາດຳ. ຖ້າວ່າມັນເຂົ້າເລິກ ຕ້ອງໄດ້ສັກຢາກັນພະຍາດນຳ. ຖົງນ້ຳ ຫຼື ໜັງໂພງ. ຢ່າຈັບໜັງໂພງຂອງແຜໄຟໄໝ້. ລ້າງມືໃຫ້ສະອາດ. ເຊັດໜັງໂພງດ້ວຍເຫຼົ້າ 90 ຫຼື ຢາແດງ, ຢາດຳ. ໃຊ້ເຂັມອາດເຊື້ອດ້ວຍການລົນໄຟແທງໜັງສອງຂ້າງຢູ່ຕີນໜັງໂພງ. ບີບນ້ຳຢູ່ໃນນັ້ນອອກດ້ວຍຜ້າແສສະອາດ. ຢ່າດຶງໜັງໂພງນັ້ນອອກ ຈະແສບ ແລະ ອອກຮ້ອນ. ທາດ້ວຍຢາແດງ ຫຼື ຢາດຳ. ຖ້າໜັງໂພງໃຫຍ່ ຕ້ອງໄດ້ເອົາຜ້າແສປົກປິດໄວ້.